ເມືອງວັງວຽງ ແຂວງວຽງຈັນ ໄດ້ພ້ອມກັນອອກແຮງງານຢູ່ທີ່ຫໍພິພິທະພັນປະທານໄກສອນ ພົມວິຫານ. ໃນຕອນເຊົ້າຂອງວັນທີ 10 ມິຖຸນາ 2011 ທີ່ຜ່ານມາ, ຢູ່ທີ່ຫໍຜະລິດຕະພັນປະທານໄກສອນ ພົມວິຫານ ເມືອງວັງວຽງ ແຂວງວຽງຈັນ ໄດ້ມີການອອກແຮງງານລວມເພື່ອສະເຫຼີມສະຫຼອງວັນປູກຕົ້ນໄມ້ແຫ່ງຊາດ ແລະ ວັນເດັກນ້ອຍສາກົນ ວັນທີ 1 ມິຖຸນາ ເພື່ອສະເຫຼີມສະຫຼອງວັນສິ່ງແວດລ້ອມໂລກ ວັນທີ 5 ມິຖຸນາ ໂດຍການເປັນກຽດເຂົ້າຮ່ວມຂອງທ່ານ ບຸນມີ ພົມມະວົງສາ ກຳມະການພັກເມືອງ, ຫົວໜ້າຫ້ອງວ່າການເມືອງ, ທ່ານ ມີໄຊ ນັນຕະວົງ ຫົວໜ້າຫ້ອງການຊັບພະຍາກອນນ້ຳ ແລະ ສິ່ງແວດລ້ອມເມືອງວັງວຽງ. ທ່ານ ບຸນມີ ພົມມະວົງສາ ຍັງໄດ້ສຳພາດຕໍ່ນັກຂ່າວຂອງພວກເຮົາວ່າ, ຈັ່ງຊັ້ນມື້ນີ້ ເມືອງວຽງພວກເຮົາໄດ້ພ້ອມກັນອອກແຮງງານລວມ ເພື່ອສ້າງຂະບວນການອອກແຮງງານ. ອັນທີໜຶ່ງກໍແມ່ນເພື່ອເປັນການສະເຫຼີມສະຫຼອງກ່ຽວກັບເອີ້ນວ່າວັນປູກຕົ້ນໄມ້ແຫ່ງຊາດ ຄືວັນທີ 1 ເດືອນ 6 ແລະ ຈັ່ງຊັ້ນທີສອງກໍແມ່ນເພື່ອສະເຫຼີມສະຫຼອງ ຫຼືວ່າອອກແຮງງານເພື່ອຄຳນັບຕ້ອນວັນສິ່ງແວດລ້ອມໂລກ ຄືວັນທີ 5 ເດືອນ 6 ເຊິ່ງຄືພວກເຮົາຮູ້ກັນແລ້ວ ວັນສິ່ງແວດລ້ອມໂລກນີ້ ເອີ້ນວ່າ ຄືພວກເຮົາຮູ້ແລ້ວ ປ່າໄມ້ເນາະ ແມ່ນຊັບພະຍາກອນ ເອີ້ນວ່າທຳມະຊາດ ທີ່ສາມາດຕອບສະໜອງທຸກສິ່ງທຸກຢ່າງໃຫ້ແກ່ພວກເຮົາຢູ່ໃນສັງຄົມ. ຈັ່ງຊັ້ນຫັ້ນ ອັນທີສາມເນາະ ອັນທີສາມນີ້ ຈຸດປະສົງທີສາມນີ້ ກໍແມ່ນເພື່ອປະຕິບັດຕາມຄຳຂວັນສີ່ ສ ຂອງທາງເມືອງຂອງເຮົາໄດ້ວາງອອກ. ຈັ່ງຊັ້ນຢູ່ໃນນີ້ ສ ອັນທີໜຶ່ງກໍແມ່ນເວົ້າເລື່ອງ ສ ສະຫງົບ ເຮັດໃຫ້ເມືອງພວກເຮົາຈະມີຄວາມສະຫງົບ ແລະ ສ ອັນທີສອງ ແລະ ແມ່ນ ສ ສະອາດ ຈະສ້າງເມືອງວຽງພວກເຮົານີ້ໃຫ້ມີຄວາມສວຍສົດງົດງາມ ແລະ ມີຄວາມສະອາດງາມຕາ ແລະ ສ ອັນທີສາມ ແລະ ແມ່ນ ສ ສີຂຽວ ຄືພວກເຮົາເຮັດໃນປັດຈຸບັນນີ້ແຫຼະ ທີ່ວ່າແມ່ນພວກເຮົາໄດ້ພ້ອມກັນເອົາຕົ້ນໄມ້ຕົ້ນຕໍມາປູກປະດັບປະດາຢູ່ໃນຕົວເມືອງວັງວຽງນີ້ ແລະ ໂດຍສະເພາະມື້ນີ້ແມ່ນພວກເຮົາເລັ່ງໃສ່ປູກຢູ່ໃນຫໍພິພິທະພັນປະທານໄກສອນ ພົມວິຫານ ເຊິ່ງເປັນຜູ້ນຳທີ່ແສນເຄົາລົບຮັກ ແລະ ຈັ່ງຊັ້ນຫັ້ນທຸກຂົງເຂດ ກົມກອງຫ້ອງການທັງໝົດທົ່ວເມືອງໄດ້ພ້ອມກັນມາອອກແຮງງານລວມຢູ່ທີ່ນີ້. ຊັ້ນ ສ ທີສີ່ນີ້ແມ່ນ ສ ທີ່ວ່າສະເໜ່ເນາະ ຈະໄດ້ເອົາທຸກໆເດືອນ ແລະ ແມ່ນຕ້ອງໄດ້ສ້າງຂະບວນການອອກແຮງງານອະນາໄມຢູ່ໃນຕົວເມືອງນີ້ ໂດຍສະເພາະກໍແມ່ນຕາມຂອບເຂດຄວາມຮັບຜິດຊອບຂອງກົມກອງຫ້ອງການຝ່າຍລາວ ແລະ ສຳນັກງານຫ້ອງການນັ້ນແມ່ນຖືເອົາແລງວັນສຸກມາເປັນມື້ທີ່ວ່າອອກແຮງງານລວມ ແລະ ສຳລັບກຸ່ມບ້ານ ແລະ ກໍທຸກໆບ້ານ ແລະ ແມ່ນຖືເອົາມື້ເອີ້ນວ່າ 8 ຄ່ຳ ແລະ ກໍມື້ 15 ຄ່ຳ ໝາຍຄວາມວ່າເດືອນໜຶ່ງ ແລະ ແມ່ນຈະໄດ້ອອກແຮງງານລວມຢູ່ສອງຄັ້ງ ເພື່ອປະຕິບັດໃຫ້ໄດ້ເວົ້າເລື່ອງ ສ ສະເໜ່ ສີຂຽວ ແລະ ກໍສະອາດ ຄືວ່າສາມອັນນີ້ພວກເຮົາຕ້ອງປະຕິບັດໃຫ້ໄດ້. ແລະ ຊັ້ນຂ້າພະເຈົ້າຂໍແຈ້ງໃຫ້ບັນດາທ່ານຮັບຊາບເປັນນັ້ນ. ແລະ ຊັ້ນສຸດທ້າຍນີ້ ຂ້າພະເຈົ້າກໍບໍ່ຫຍັງ ຂໍສະແດງຄວາມຂອບໃຈໃນສາຍພອນ ທີ່ທາງຫ້ອງການຖະແຫຼງຂ່າວວັດທະນະທຳເມືອງ ໄດ້ມາເອົາຂ່າວຄາວໃນນີ້.